ບັນຫາເລິກໆກ່ຽວກັບແຮງບັນດານໃຈໃນການສ້າງຕັ້ງບໍລິສັດ ADSS Auto Show ເພື່ອສ້າງຄວາມເຂົ້າໃຈໃຫ້ແກ່ບຸກຄົນ ແລະ ຄອບຄົວທີ່ມີຄວາມຝັນທີ່ຈະມີລົດເປັນຂອງຕົນເອງ ຫຼືວ່າມີລົດຄັນແລກເປັນຂອງຕົນເອງ, ຈຶ່ງເປັນທີ່ມາວ່າພວກເຮົາສ້າງຕັ້ງຈຸດໆນີ້ຂຶ້ນ ເພື່ອບໍລິການໃຫ້ແກ່ທຸກທ່ານທີ່ຈະມາໃຊ້ບໍລິການນຳພວກເຮົາ. ຄວາມໄວ້ວາງໃຈ, ຄວາມເຊື່ອໃຈແກ່ລູກຄ້າທັງໝົດເນາະ ໃນຄວາມຈູງໃຈກ່ຽວກັບການບໍລິການ ແລະ ການເຂົ້າເຖິງຄຸນນະພາບຂອງພາຫະນະ ແລະ ໃຫ້ພວກທ່ານຈົ່ງໝັ້ນໃຈພວກເຮົາວ່າພວກເຮົາບໍລິການພວກທ່ານຢ່າງເຕັມຮ້ອຍ ແລະ ພ້ອມແລ້ວທີ່ຈະເຮັດທຸກຢ່າງເພື່ອໃຫ້ລູກຄ້າມີຄວາມໝັ້ນໃຈພວກເຮົາ. ເປັນສ່ວນໜຶ່ງຂອງທ່ານ, ຂອງຄອບຄົວທ່ານໃນການເດີນທາງ, ບໍ່ວ່າໄປໃຕ້ໄປເໜືອ, ກໍຂໍໃຫ້ມີຄວາມສຸກໃນການໃຊ້ລົດໄຟຟ້າດັ່ງກ່າວນີ້. ອີກຢ່າງໜຶ່ງ, ໄດ້ຂໍຝາກພວກທ່ານວ່າ ພວກເຮົາບໍ່ສະເພາະແຕ່ບໍລິການແຕ່ລົດ, ແຕ່ພວກເຮົາບໍລິການຄວາມເຊື່ອໝັ້ນ ແລະ ຄວາມປອດໄພໃນການເດີນທາງໃນລະດັບສູງຂອງພວກທ່ານ ແລະ ຂໍໃຫ້ພວກທ່ານຈົ່ງມີຄວາມປອດໄພທຸກເສັ້ນທາງ. ຂໍຂອບໃຈ. ໃນການເປີດໂຕໃນຄັ້ງນີ້ ມັນກໍເປັນຈຸດໜຶ່ງທີ່ມີເປົ້າໝາຍເນາະ, ເປົ້າໝາຍທີ່ວ່າເປັນການຂະຫຍາຍຕະຫຼາດໃຫ້ທົ່ວເຖິງໃນນະຄອນຫຼວງວຽງຈັນ. DSS ກໍເປັນບໍລິສັດທີ່ວ່າເປັນບໍລິສັດທຳອິດທີ່ວ່າເຮົາເປັນແຕ່ງຕັ້ງຢ່າງເປັນທາງການໃນນະຄອນຫຼວງວຽງຈັນ, ເຖິງວ່າເປັນບາດກ້າວທີ່ດີ ແລະ ກໍຄິດວ່າຄວາມຕັ້ງໃຈ ແລະ ຄວາມມຸ່ງໝັ້ນທັງສອງບໍລິສັດເປັນຈຸດໝາຍທີ່ດີໃນການຕອບສະໜອງລົດໄຟຟ້າໃຫ້ກັບພໍ່ແມ່ພີ່ນ້ອງປະຊາຊົນລາວໃນນະຄອນຫຼວງວຽງຈັນ. ການຂະຫຍາຍຕົວແທນເນາະ ໃນນະຄອນຫຼວງວຽງຈັນ ມັນກໍເປັນຈຸດໜຶ່ງທີ່ເຮັດໃຫ້ລູກຄ້າໃຫ້ມີຄວາມໝັ້ນໃຈ ແລະ ມີການໃຊ້ບໍລິການໃຫ້ທົ່ວເຖິງໃນນະຄອນຫຼວງເນາະ. ເຖິງວ່າຊິຢູ່ໃນບໍລິສັດແມ່ ຫຼືວ່າເປັນສາຂາ, ການຄວບຄຸມ ຫຼື ການບໍລິການກໍໃຫ້ເປັນມາດຕະຖານດຽວກັນ ລາຄາດຽວກັນ. ສະນັ້ນ ລູກຄ້າທີ່ເປັນຂອງມານິຍົມ ຫຼື ເປັນຂອງ DSS ຂອງ Zeekr Lynk & Co ໃຫ້ເຊື່ອໝັ້ນເລີຍວ່າ ພວກເຮົາຈະບໍລິການໃຫ້ດີທີ່ສຸດ ແລະ ກະລາຄາຍຸຕິທຳ.